ຄລິບນີ້ປຸກປິກຈະພາທຸກຄົນເຂົ້າມາທ່ຽວຊົມຫໍພິພິທະພັນສິລະປະລາວທີ່ນະຄອນຫຼວງວຽງຈັນ, ເຊິ່ງເພິ່ນຈະເປີດແມ່ນ 8 ໂມງເຊົ້າ ແລະ ຈະປິດ 4 ໂມງແລງ. ສຳລັບຄ່າເຂົ້າຊົມແມ່ນຄົນລະ 100,000 ກີບ, ເດັກນ້ອຍແມ່ນເຂົ້າຊົມຟຣີ. ສຳລັບຜູ້ໃດທີ່ສະດວກຢາກຂີ່ລົດເຂົ້າໄປແມ່ນຈະຊື້ປີ້ຕື່ມຄົນໜຶ່ງ 50,000 ກີບ ແລະ ຖ້າຜູ້ໃດສະດວກທີ່ຈະຍ່າງເຂົ້າຊົມແມ່ນເພິ່ນຈະມີຄັນຮົ່ມໃຫ້ໃຊ້ຟຣີ, ເຊິ່ງຈະມີບ່ອນໃຫ້ເຊົ່າຊຸດ. ສຳລັບຊຸດ ແລະ ເຄື່ອງປະດັບແມ່ນໜຶ່ງຄົນ 150,000 ກີບ. ໃນນັ້ນປະກອບດ້ວຍສາມຫ້ອງໂຖງເນາະ. ໃນຫ້ອງໂຖງນັ້ນຈະມີເທິງງານໄມ້ແກະສະຫຼັກທີ່ສວຍສົດງົດງາມ, ຂອງບູຮານ ແລະ ຫ້ອງໂຖງທີ່ມີພະພຸດທະຮູບເນາະ. ຖ້າຜູ້ໃດທີ່ສົນໃຈແມ່ນບ່ອນນີ້ເປັນບ່ອນທີ່ຕອບໂຈດ. ສຳລັບປຸກປິກເອງຮູ້ສຶກວ່າເຂົ້າໄປແລ້ວບໍ່ຜິດຫວັງແນ່ນອນ. ໝູ່ເພື່ອນຄົນໃດຖ້າວ່າມີເວລາຢາກໃຫ້ເຂົ້າໄປຊົມເດີ, ຖືວ່າເປັນຫໍພິພິທະພັນທີ່ງາມ ແລະ ໜ້າສົນໃຈຫຼາຍ.